ມາຊື່ ທະນົງລິດ ໄຊທະນອງ ມື້ນີ້ເຮົາຈະມາສາທິດກ່ຽວກັບການລ້າງບາດແຜແຫ້ງເນາະ. ຄົນເຈັບມີຊື່ວ່າ ທ້າວ ສຸລິວົງ ອຸນາດອາສາ ອາຍຸ 26 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ຄົນເຈັບມີບາດແຜບໍລິເວນແຂນເບື້ອງຊ້າຍເນາະ. ຕໍ່ມາເຮົາຈະລ້າງມີຫ້າຂັ້ນຕອນ. ຕໍ່ມາແມ່ນເຮົາຈະກຽມອຸປະກອນເນາະ. ອຸປະກອນຂອງເຮົາມັນຈະມີລ້າງບາດເນາະ ແລ້ວກະນ້ຳສີດົດເຄັມ ແລ້ວກະຫຼອດ 70 ແລ້ວກະກ່ອງແປັບ ແລ້ວກະຢາງຕິດເນາະ ຢາງຕິດ ແລ້ວກະຈະມີຖົງມື ຖົງມື ແລ້ວກະຈະມີແມສ ແມສ ແລ້ວກະຈະມີຊາໝາກຖົ່ວເນາະ ຊາໝາກຖົ່ວ ແລ້ວກະຜ້າກັນເປື້ອນເນາະ ຜ້າກັນເປື້ອນ ເພື່ອຫ້ອມແຂນຄົນເຈັບ ແລະ ສາມ ສຳລັບໃສ່ທີ່ມີນ້ຳຢາຂ້າເຊື້ອເນາະ ເພື່ອໃສ່ອຸປະກອນທີ່ໃຊ້ແລ້ວເນາະ. ຫຼັງຈາກນັ້ນເຮົາຈະມາໃສ່ແມສເນາະ. ນຳອຸປະກອນໄປຫາຄົນເຈັບເນາະ. ນຳອຸປະກອນມາຫາຄົນເຈັບ. ໂດຍ ສະບາຍດີອ້າຍ ແມ່ນຊື່ສຸລິວົງບໍ່ເນາະ? ອາຍຸ 26 ປີ ມາແຕ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ແມ່ນບໍ່? ນ້ອງເອງມີຊື່ວ່າ ທ້າວ ນົງລິດ ໄຊທະນອມ ນັກສຶກສາການແພດປີ 1 ທີ່ມາລົງຝຶກງານຂະແໜງນີ້ ເພື່ອລ້າງບາດໃຫ້ອ້າຍ. ບໍ່ລ້າງບໍ່ໄດ້ບໍ່? ບໍ່ໄດ້ເດີອ້າຍ ເພາະວ່າບາດແຜຂອງອ້າຍມີການຕິດເຊື້ອ ແລະ ຈະເຮັດໃຫ້ບາດແຜຫາຍດີຊ້າ ແລະ ຈະເຮັດໃຫ້ອ້າຍມີການເຈັບປ່ວຍຕື່ມເນາະ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມເນາະ ເປີດໄຟໃຫ້ມີແສງສະຫວ່າງພຽງພໍ ແລ້ວກະປິດພັດລົມ ແລ້ວກະປິດຜ້າມ່ານເນາະ. ຫຼັງຈາກນັ້ນເຮົາຈະເອົາຜ້າກັນເປື້ອນໄປຫ້ອມເນາະ ຫ້ອມແຂນຄົນເຈັບເນາະ. ຂໍອະນຸຍາດເດີ. ເຈັບເນາະ. ແລ້ວກະເອົາຜ້າເປື້ອນໄປຫ້ອມເນາະ ແລ້ວເອົາຊາໝາກຖົ່ວເນາະ ໄວ້ຂ້າງຄົນເຈັບ ສຳລັບໃສ່ອຸປະກອນທີ່ໃຊ້ແລ້ວ ຫຼືວ່າສຳລີທີ່ໃຊ້ແລ້ວເນາະ. ຫຼັງຈາກນີ້ເຮົາຈະມາແກະບາດແຜເນາະ ແກະບາດແຜຊັ້ນທີ 1 ເນາະ. ຫຼັງຈາກແກະບາດແຜຊັ້ນທີ 1 ແລ້ວເນາະ ຕໍ່ມາເຮົາຈະລ້າງມືດ້ວຍແອລກໍຮໍເນາະ. ຕໍ່ມາແມ່ນເຮົາຈະເປີດແປງເສີບເນາະ. ແລະ ອຸປະກອນລ້າງບາດເນາະ ເປີດເນາະ. ຫຼັງຈາກນີ້ຈະມາເປີດອຸປະກອນລ້າງບາດເນາະ. ລ້າງບາດ ເສີມອຸປະກອນທີ່ໃຊ້ເນາະ. ຫຼັງຈາກນັ້ນແມ່ນເຮົາຈະມາຖອກກ້ອມແປດເນາະ. ຫຼັງຈາກຖອກກ້ອມແປດແລ້ວເນາະ ເຮົາຈະເສີມສຳລີໄປທີ່ຈອກເນາະ ທີ່ເຮົາກຽມໄປແລ້ວເນາະ. ແລ້ວຖອກນ້ຳເຊໂດເນາະ ໃສ່ຈອກເນາະ ທີ່ເຮົາກຽມໄວ້. ກ່ອນຈະຖອກແມ່ນຈະເບິ່ງວັນເດືອນປີເນາະ ມັນເບິ່ງອາຍຸໃນການຕົກຕະກອນເນາະ ແຕ່ວ່າໂຕນີ້ມັນຍັງໃຊ້ໄດ້ເນາະ. ກ່ອນເຮົາຈະຖອກແມ່ນຖອກກ່ອນໜຶ່ງຢົດເນາະ ຖອກຖິ້ມກ່ອນ ແລ້ວກໍຈັ່ງຖອກໃສ່ຈອກເນາະ. ຫຼັງຈາກນັ້ນເຮົາຈະມາໃສ່ຖົງມືເນາະ ລ້າງມືລ້າງກົ້ນກ່ອນ ແລ້ວຈະໃສ່ຖົງມືເນາະ. ຫຼັງຈາກນັ້ນຈະມາໃສ່ຖົງມືເນາະ ຖົງມືເປັນຖົງມືສະອາດເນາະ. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາເອົາຕຳເນາະ ຕຳຈະແກະກ້ອມແປດທີ່ປົກປິດບາດແຜຊັ້ນທີສອງເນາະ. ຫຼັງຈາກໃສ່ແລ້ວ ເຮົາແມ່ນເຮົາຈະໃສ່ຊາມທີ່ມີນ້ຳຢາຂ້າເຊື້ອເນາະ. ຫຼັງຈາກນັ້ນເຮົາກໍຖອກ ເອົາກ້ອມແປດຖອກເນາະ ຫຼືມີອີ່ຫຍັງບໍ່ເນາະ. ຫຼັງຈາກນັ້ນເຮົາຈະມາປະເມີນບາດແຜເນາະ. ຫຼັງຈາກອັນນີ້ແລ້ວວ່າມັນມີອາການບວມ ຫຼືວ່າມີໜອງບໍ່ເນາະ. ແມ່ນເນາະ ຫຼັງຈາກນັ້ນມີໜອງບໍ່ ແລ້ວເລີ່ມຫັດຖະການເນາະ. ຫຼັງຈາກນັ້ນຈະມາປົກປິດບາດແຜເນາະ ແມ່ນໃສ່ຕຳເນາະ. ຫຼັງຈາກນັ້ນເນາະ ແມ່ນໃສ່ຕຳ. ຮຽບຮ້ອຍແລ້ວ ຈະເລີ່ມຫັດຖະການເນາະ. ເລີ່ມຫັດຖະການນີ້ ຈະເອົາສຳລີເນາະ ເຮົາຈະລ້າງບາດແຜທີ່ມີນຳ ແອລ ອັລໂກຮ 70 ເປີເຊັນເນາະ. ຫຼັງຈາກນັ້ນແມ່ນເຮົາຈະເອົາຕຳເນາະ ທີ່ເອົາສຳລີທີ່ຊຸບເອົາອັນນ້ຳ NSS ແລ້ວເນາະ. ຫຼັງຈາກນັ້ນຈະມາລ້າງບາດແຜເນາະ. ຫຼັງຈາກນັ້ນຈະມາຊຸບເອົານ້ຳອອກກ່ອນເນາະ ແລ້ວເຮົາຈະມາລ້າງບາດແຜເນາະ. ເຈັບໜ້ອຍໜຶ່ງເດີອ້າຍເດີ ເອົາເດີ. ຫຼັງຈາກນັ້ນມັນຈະຖິ້ມເນາະ ກໍຈະເອົາກ້ອນໃໝ່ເນາະ. ຫຼັງຈາກນັ້ນແມ່ນຖ້າເຮົາໃສ່ແລ້ວ ແມ່ນເຮົາ ຮົາໃສ່ສານທີ່ມີນ້ຳຢາຂ້າເຊື້ອເລີຍເນາະ. ຫຼັງຈາກເຮົາເຮັດ ເຮົາຈັດການຫຍັງແລ້ວ ຫຼັງຈາກນັ້ນຈະມາປົກປິດບາດແຜເນາະ ປົກປິດບາດແຜນີ້ໃສ່ຕຳເນາະ ທີ່ເອົາກອມແປດເນາະ. ມາ ຫຼັງຈາກນັ້ນເນາະ ຫຼັງຈາກປົກປິດບາດແຜ ແມ່ນຈະເອົາອີກຊັ້ນໜຶ່ງເນາະ ເອົາກອມແປດອີກອັນໜຶ່ງເນາະ ເພື່ອປົກປິດບາດແຜຊັ້ນທີສອງ. ຊັ້ນທີສອງແມ່ນສາມາດໃຊ້ມືຈັບໄດ້ເນາະ ເພາະວ່າເຮົາໃສ່ຖົງມືເນາະ. ຫຼັງຈາກນັ້ນນີ້ ເຮົາຈະເອົາຕຳທີ່ໃສ່ແລ້ວ ໃສ່ກະຊາມທີ່ມີຢາຂ້າເຊື້ອເນາະ. ແລ້ວຫຼັງຈາກນັ້ນເນາະ ຫຼັງຈາກນັ້ນປິດບາດແຜແລ້ວ ຫຼັງຈາກນັ້ນເຮົາຈະມາຖອດຖົງມືເນາະ. ຫຼັງຈາກຖອດຖົງມືແລ້ວເນາະ ແມ່ນອຸປະກອນຂອງເຮົາ ເຮົາຈະເອົາຢາງຕິດໄປຕິດເນາະ ຫຼັງຈາກຖອດຖົງມືແລ້ວເນາະ. ແລ້ວແມ່ນຈະມ້ຽນອຸປະກອນເນາະ ມ້ຽນອຸປະກອນລົງໄວ້ໃນຊາມທີ່ມີນ້ຳຢາຂ້າເຊື້ອເນາະ. ເອົາໄປແຊ່ໄວ້ໃນຊາມທີ່ມີນ້ຳຢາຂ້າເຊື້ອເນາະ. ຫຼັງຈາກນັ້ນແມ່ນເຮົາຈະເອົາ ຂໍອະນຸຍາດເດີ ເອົາຜ້າຢາກັນເປື້ອນອອກເນາະ. ແລ້ວຫຼັງຈາກນັ້ນເຮົາຈະມາໃຫ້ສຸຂະສຶກສາໃຫ້ຄົນເຈັບເນາະ ໃຫ້ສຸຂະສຶກສາໃຫ້ຄົນເຈັບ ບໍ່ໃຫ້ອ້າຍນອນເຕັງແຂນເດີ ນອນຕາມອັດທະຍາໄສຂອງອ້າຍເດີ. ເວລາ ບໍ່ໃຫ້ອ້າຍເຮັດແຜຖືກນ້ຳ ຫຼືວ່າບໍ່ໃຫ້ນອນເຕັງແຂນໄດ້ເດີ. ຫຼັງຈາກນັ້ນແມ່ນຈະມາຖອດແມສກ່ອນເນາະ. ຫຼັງຈາກຖອດແມສແລ້ວ ເຮົາຈະມາບັນທຶກເນາະ ບັນທຶກ. ຫຼັງຈາກນັ້ນແມ່ນລ້າງມືກ່ອນເນາະ ລ້າງມືດ້ວຍແອລກໍຮໍ ຫາຂັ້ນຕອນ. ຫຼັງຈາກນັ້ນແມ່ນເຮົາຈະມາບັນທຶກເນາະ. ບັນທຶກວ່າເຮົາໄດ້ລ້າງແຜທ້າວສຸລິວົງແລ້ວເນາະ ວັນທີເນາະ. ຂໍຂອບໃຈ.